ໃນວັນທີ 4 ກຸມພາ 2026 ນີ້ ທີ່ຫ້ອງປະຊຸມໃຫຍ່ເບີ 1 ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມຮັບສ່ອງແສງສະພາບແນວຄິດຫາງສຽງສັງຄົມ ໂດຍການເປັນປະທານຂອງທ່ານ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຫົວໜ້າຄະນະຮັບຜິດຊອບຊີ້ນຳວຽກງານການເມືອງແນວຄິດ ແລະ ຫາງສຽງສັງຄົມຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຫຼັງຈາກນັ້ນ ທ່ານ ບຸນຄຳ ໄຊເຈຍ ຖົງວື ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ລາຍງານສະພາບແນວຄິດຫາງສຽງສັງຄົມໃນໄລຍະ 1 ປີຜ່ານມາວ່າ ຄະນະນຳແຕ່ລະຂັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ດ້ວຍຫຼາຍຮູບແບບ, ຫຼາຍວິທີການ, ໂດຍການເຜີຍແຜ່ເຊື່ອມຊຶມບັນດາມະຕິ, ຄຳສັ່ງ ແລະ ນິຕິກຳຕ່າງໆຂອງພັກລັດ, ຈັດຕັ້ງໂຄສະນາປາຖະກະຖາວັນສຳຄັນທາງປະຫວັດສາດຢ່າງເປັນປົກກະຕິຕໍ່ເນື່ອງ, ຄຽງຄູ່ກັບການຕິດຕາມເກັບກຳ ແລະ ແກ້ບັນຫາປາກົດການຫຍໍ້ທໍ້ຫາງສຽງສັງຄົມທີ່ເກີດຂຶ້ນຢູ່ໃນທຸກຂົງເຂດວຽກງານຢ່າງຕັ້ງໜ້າ ແລະ ຫ້າວຫັນ. ອັນທີ່ຜົນເດັ່ນ ເມືອງໄຊຈຳພອນພວກເຮົາໄດ້ສຳເລັດການດຳເນີນກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກເມືອງ, ສຳເລັດຮ່ວມກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງ ດ້ວຍໝາກຜົນອັນຈົບງາມ. ຄຽງຄູ່ກັບການປັບປຸງຊັບຊ້ອນ, ຈັດວາງພະນັກງານນຳພາຄຸ້ມຄອງເຂົ້າໃສ່ໂຄງຮ່າງຕຳແໜ່ງງານທີ່ສຳຄັນຕ່າງໆ ຢູ່ພາຍໃນເມືອງ ດ້ວຍຄວາມສອດຄ່ອງເໝາະສົມ. ໃນນັ້ນ, ຄະນະຮັບຜິດຊອບຂັ້ນເມືອງໄດ້ເອົາໃຈໃສ່ປະຕິບັດພາລະບົດບາດສິດໜ້າທີ່ຂອງຕົນ ໃນການຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນເມືອງ, ເປັນເຈົ້າການຈັດກອງປະຊຸມຮັບສ່ອງແສງລາຍງານປະຈຳເດືອນເປັນປົກກະຕິ. ຈາກນັ້ນ, ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມໃຫ້ຕາງໜ້າຂົງເຂດການເມືອງ, ສອງກຳລັງ ປກສ, ປກສ ຂົງເຂດຕຸລາການ, ຍຸຕິທຳ, ຂົງເຂດເສດຖະກິດ, ຊາວໜຸ່ມ, ແນວລາວສ້າງຊາດ ແລະ ຂົງເຂດວັດທະນະທຳສັງຄົມ ໄດ້ປະກອບຄຳຄິດຄຳເຫັນຕໍ່ວຽກງານສະພາບແນວຄິດຫາງສຽງສັງຄົມໃນຂົງເຂດຮັບຜິດຊອບ, ແລ້ວປະທານກອງປະຊຸມໄດ້ມີຄຳເຫັນຊີ້ນຳ ເຮັດໃຫ້ກອງປະຊຸມມີບັນຍາກາດຟົດຟື້ນ, ມີເນື້ອໃນເລິກເຊິ່ງ ແລະ ດຳເນີນໄປຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ໂອກາດດັ່ງກ່າວ, ທ່ານ ລາວເປົາຊົງ ນະວົງໄຊ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດຜົນງານເດັ່ນມາໄດ້ໃນໄລຍະຜ່ານມາ ແລະ ເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ວຽກງານແນວຄິດຫາງສຽງສັງຄົມ, ໂດຍສະເພາະຄະນະໂຄສະນາອົບຮົມກໍຕ້ອງໄດ້ເອົາໃຈໃສ່ໂຄສະນາແນວທາງນະໂຍບາຍຂອງພັກໃຫ້ປະຊາຊົນຮັບຮູ້ຢ່າງກວ້າງຂວາງທົ່ວເຖິງ, ແນໃສ່ໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ. ພ້ອມກັນນັ້ນ, ວຽກງານແນວຄິດຫາງສຽງສັງຄົມຕ້ອງໄດ້ເຮັດເປັນປະຈຳ ແລະ ຕໍ່ເນື່ອງ ແລະ ລາຍງານໃຫ້ເລຂາພັກເມືອງຮັບຮູ້ ເພື່ອກ້າວໄປໃນການແກ້ໄຂໃຫ້ທັນກັບສະພາບການ, ລວມທັງທຸກຂົງເຂດວຽກງານກໍຕ້ອງຕິດຕາມເອົາໃຈໃສ່ວຽກງານດັ່ງກ່າວຢ່າງຕໍ່ເນື່ອງເຊັ່ນກັນ.